31. ຕອນນີ້ກຳລັງເດີນທາງໄປທີ່ຮ້ານໂທລະສັບ ທີ່ເຮົາມາເອົາເງິນຢູ່ໃນທະນາຄານເນາະ 100 ດອນເນາະ ໄປເບິ່ງວ່າໂທລະສັບມັນຊິໄດ້ເຄື່ອງແບບໃດຫັ້ນນະ ກະຕາມງົບເຮົານີ້ແຫຼະເນາະ. ໂທລະສັບນ້ອງອຽງກະລຸ້ນບໍ່ດີປານໃດ ພຸ້ນບ່ອນ ເລີດ ດຽວໄປເບິ່ງພຸ້ນ ນ້ອງຊື້ ແມ່ນເປັນຮ້ານອື່ນນະ ໄປຫາເລາະຫຼາຍຮ້ານເບິ່ງເນາະ. ປ້າ ໂທລະສັບແຕ່ລຸ້ນຄັກໆເລີຍພີ່ນ້ອງ 1,899,000 ໂຕນີ້ ໂຕນີ້ 2,999,000 ຄວາມຈຳຫຼາຍໂຕນີ້. ອັນຫຍັງວະ ໂຕນີ້ Oppo. ເອີ Oppo ຫັ້ນນະ ນີ້ Oppo ລາຄາເລີ່ມຕົ້ນເລີຍ 2,299,000 2,299,000. ຫຍັບຂຶ້ນມາກໍຊິເປັນໂຕນີ້ 2,499,000 ໂຕນີ້ ແຕ່ 2 ລ້ານພຸ້ນເນາະ. ຖ້າຫຍັບມາອີກກໍໂຕນີ້ 4 ລ້ານປາຍ ໂຕນີ້ກັນນ້ຳ IP69 ຈຸລົງໄປໄດ້ເລີຍ. ຂັ້ນຕ່ຳສຸດແລ້ວບໍ່ນີ້ນະ? ແມ່ນ ນີ້ຕ່ຳສຸດແມ່ນໂຕນີ້ເລີຍ ຂອງຍີ່ຫໍ້ Oppo ນີ້. ເທົ່າໃດນະ? 2,299,000. 2,200,000 2,299,000. ແມ່ນ ດຽວແຖມເປັນໝໍນຳ. ມາແນ່ ນ້ອງອ່ອງ ແນ່ອ່ອງ ນ້ອງອ່ອງນີ້ບໍ່ເຄີຍມາແລ້ວນີ້ ເຮົາເປັນນ້ອງລາວ. ເອີ ນ້ອງອ່ອງບໍ? ແມ່ນ ນ້ອງອ່ອງກໍມາຊື້ນຳຊຸມເຮົານີ້ແຫຼະມື້ນັ້ນກະ. ແມ່ນ ແຕ່ລາວເປັນແບບນີ້ແລ້ວວະ. ນ້ອງອ່ອງຊື້ອັນນັ້ນນະ ຕອນນັ້ນຫາ 1,700,000. ນ້ອງອ່ອງຊື້ Infinix ມື້ນັ້ນຫາ. ແມ່ນບໍ່? ອໍ ນ້ອງອ່ອງຊື້ Infinix Smart 10 ໂຕນີ້ Oppo. Oppo ໃຊ້ດີຄືກັນ. ວ້າວ ກ້ອງມັນງາມ ມັນບໍ່ ເຮົາຢາກໄດ້ສຳລັບຖ່າຍຄລິບນະ. ກ້ອງງາມ ແບບໂທນ ເບິ່ງ ຊິເປີດໃຫ້ເບິ່ງ. ເອີ ຢາກໄດ້ໄປຖ່າຍຄລິບລົງ YouTube ໄປຫຍັງ. ຖ້າຖ່າຍຄລິບລົງ YouTube ແລ້ວ ມັນກະສົມກັບມັນຫັ້ນແຫຼະ ຄັນວ່າໃນເຣດລາຄາລ້ານປາຍ 2 ລ້ານ ມັນກະປະມານນັ້ນ. ຖ້າເຈົ້າຢາກເຮັດໝວດ YouTube ແທ້ໆນີ້ແມ່ນເອົາໂຕລາຄາ 4 ລ້ານປາຍຂຶ້ນໄປເອົາ. ອໍ ບໍ່ພໍ. ປາດ ທຸກຄົນ ພໍແຕ່ນ້ອງອຽງຍ່າງເຂົ້າມາກໍບໍ່ຮູ້ແນວຊິເອົາ ໂທລະສັບກໍບໍ່ຈັກແນວຊິເບິ່ງ ມັນຫຼາຍແຮງເນາະ ຫຼາຍລຸ້ນຫຼາຍຍີ່ຫໍ້ແຮງແທ້ໆ ເອົາວ່າເນາະ. ເຮົາກໍມັນມີໂຕແພງໂຕຜ່ອນເນາະທຸກຄົນ ແລະ ແຕ່ນ້ອງອຽງກະ ມື້ນີ້ກະຊິເອົາສ່ຳເງິນທີ່ເຮົາເອົາ ທີ່ເຮົາໄດ້ນີ້ແຫຼະເນາະ ກະ 100 ດອນເນາະ ເພິ່ນຝາກມາໃຫ້ແຕ່ຕ່າງປະເທດ ກະຂອບໃຈ. ນ້ອງອຽງມັກສີນີ້ແຫຼະ ນ້ອງອຽງ ໂຕນີ້ 4 ລ້ານວ່າຊັ້ນ ໂອ້ຍ ບໍ່ໄດ້ມີເງິນວ່າຊັ້ນ ເອົາສ່ຳເງິນເຮົາພໍນີ້ແຫຼະເນາະ ພໍເປັນຕົ້ນທຶນເຮົາໃນການເຮັດຄລິບໄປກ່ອນ ເຖິງມັນຊິບໍ່ຄັກກະ ເຮົາຕ້ອງ ແຕ່ເຮົາກະແບບເອົາໂຕທີ່ເງິນເຮົາພໍເນາະ. ຂອບຄຸນຫຼາຍໆທີ່ມາໃຫ້ນ້ອງອຽງເນາະ ເປັນທຶນໃນການສ້າງຄລິບ ເຮັດຄອນເທັນ ຖ່າຍຄລິບ ຖ່າຍຄອນເທັນນ້ອງອຽງເນາະ. ຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີທາງ USA ເນາະ ເພິ່ນບໍ່ອອກນາມເນາະ. ອັນນີ້ກະຂອບບຸນຂອບຄຸນອ້າຍເພິ່ນຫຼາຍໆ ທີ່ຮັກແພງ ທີ່ຊັບພອດ ແລະ ທີ່ຊ່ວຍເຫຼືອນ້ອງອຽງເດີ ໃນການຊ່ວຍເຫຼືອຊື້ໂທລະສັບໃຫ້ນ້ອງອຽງເນາະ. ໂທລະສັບເຄື່ອງເກົ່ານ້ອງອຽງກະເກົ່າແຮງແລ້ວເນາະ ມັນທັງແຕກທັງອີ່ຫຍັງແລ້ວເນາະ. ນ້ອງອຽງກະຂອບຄຸນຫຼາຍໆທີ່ເສຍເງິນ ແລ້ວກະ ແລະ ຊື້ສິ່ງທີ່ນ້ອງອຽງມັກໃຫ້. ນ້ອງອຽງກໍບໍ່ ເກີດມາກໍບໍ່ເຄີຍໄດ້ໂທລະສັບເຄື່ອງໃໝ່ແບບນີ້ຈັກເທື່ອເນາະ ນ້ອງອຽງກໍໄດ້. ຈັ່ງໃດກໍຂອບໃຈທີ່ສະໜັບສະໜູນເນາະ ເຖິງມັນຊິບໍ່ແພງສຳລັບຄົນອື່ນ ແຕ່ສຳລັບເຮົາກໍດີໃຈທີ່ສຸດເລີຍ ມື້ນີ້ນະ ນ້ອງອຽງນະ ໄດ້ໂທລະສັບເຄື່ອງໃໝ່ທຸກຄົນ. ຂອບຄຸນເດີ ທາງຜູ້ໃຫຍ່ໃຈດີຢູ່ທາງຕ່າງປະເທດ ແລະກະນ້ອງອຽງກໍຂໍອວຍພອນໄຊໃຫ້ເຈົ້າຢູ່ດີມີແຮງ ມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ລ່ຳໃຫ້ລວຍ. ເວົ້າຈົບແລ້ວ ນ້ອງອຽງກະນັບເງິນໃຫ້ເພິ່ນເນາະ ຈ່າຍຄ່າໂທລະສັບຈຳນວນ 2,250,000 ກີບເນາະ. ອັນນີ້ກະຂໍໃຫ້ບຸນ ຂໍໃຫ້ເງິນໃຫ້ນ້ອງອຽງຫຼາຍສ່ຳນີ້ ກໍຂໍໃຫ້ເພິ່ນໄດ້ຄືນຫຼາຍເທົ່າພັນເທົ່າເດີ ຂໍໃຫ້ເພິ່ນລ່ຳເພິ່ນລວຍເນາະ ລວຍແລ້ວກໍລວຍອີກ ລວຍເລື້ອຍໆໄປເນາະ. ຂໍໃຫ້ເພິ່ນມີສຸຂະພາບຮ່າງກາຍທີ່ແຂງແຮງ ຊ່ວຍເຫຼືອນ້ອງອຽງ ກໍຂອບບຸນຂອບຄຸນ. ນ້ອງອຽງມີຄວາມສຸກ ກໍຂໍໃຫ້ເພິ່ນກໍໄດ້ຮັບຄວາມສຸກຄືນ້ອງອຽງນີ້ເດີ ສາທຸ ຂອບບຸນຂອບຄຸນ. ບັດນີ້ກໍມີຂອງແຖມເນາະທຸກຄົນ ມີຂອງແຖມ ມີອັນໝໍ້ຕົ້ມນ້ຳຮ້ອນ ແລ້ວກະເຄສໂທລະສັບອັນໜຶ່ງ ແລ້ວກະອັນຫູສະເວົ້າ ສະເບົາຫູເນາະ ແລ້ວກະຂາຕັ້ງກ້ອງວ່າຊັ້ນ. ຂອບບຸນຂອບຄຸນເພິ່ນທີ່ໃຫ້ໂອກາດນ້ອງອຽງ ແລະກະຂອບໃຈຫຼາຍໆ ທີ່ຮັກ ດີໃຈຫຼາຍທຸກຄົນ ມາຊື້ໂທລະສັບເຄື່ອງໃໝ່. ຂອບຄຸນທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ນ້ອງອຽງເດີ. ຄັ້ງແລກນ້ອງອຽງໄດ້ໂທລະສັບເຄື່ອງໃໝ່ແບບນີ້ ດີໃຈແຮງຫຼາຍ ນ້ອງອຽງກໍໄດ້.